ເມື່ອເຂົ້າແອັບແລ້ວເນາະ ກົດເຂົ້າລະບົບ. ຄົນເດີທີ່ມີບັນຊີເນາະ ຕ້ອງລົງທະບຽນທາງ BC One ນີ້ສະບາຍ, ແຕ່ວ່າຂ້ອຍຢາກໃຊ້ລົງທະບຽນທາງໝາຍເລກໂທເນາະ. 207401 ນີ້ເຮັດຕົວຢ່າງໃຫ້ເບິ່ງເນາະ. ກົດສົ່ງລະຫັດເນາະ. ລໍຖ້າເນາະ ຂໍ້ຄວາມມາ. 285018 ກົດໄປເນາະ ຢືນຢັນ. ນີ້ເຮົາເຂົ້າລະບົບແລ້ວເນາະ. ເມື່ອເຮົາເຂົ້າລະບົບແລ້ວ ເຮົາໃສ່ລະຫັດແນະນຳເນາະ ກົດໃສ່ເນາະ. ເມື່ອເຮົາເຂົ້າລະບົບແລ້ວເນາະ ເຮົາກົດທີ່ນີ້ ຕົວເລກນີ້. ຖ້າວ່າເຮົາລັອກອິນທາງ BC One ກໍມີ ເຮົາຕັ້ງຊື່ໄວ້ນີ້ເນາະ ກົດຕົວນີ້. ແລ້ວກົດໃສ່ລະຫັດແນະນຳເນາະ 06639317 ນີ້ຄືລະຫັດຂອງຂ້ອຍເນາະ. ຖ້າວ່າຢາກປ່ຽນຊື່ເນາະ ໃສ່ຊື່ຕົວນີ້ກໍໄດ້ ໃສ່ຊື່ແນວໃດກໍໄດ້ເນາະ ໃສ່ຊື່ຈິງກໍໄດ້ເນາະ. ນີ້ ຢາກໃສ່ຮູບຄົນໄທຕົວນີ້ເນາະ. ແຕ່ວ່າເຮົາໂອເຄແລ້ວເນາະ ເຮົາໃສ່ລະຫັດແນະນຳແລ້ວເນາະ. ແລະ ຄົນໃດທີ່ຜ່ານແນະນຳກໍຕ້ອງໃສ່ລະຫັດແນະນຳເນາະ ແນະນຳຂອງຂ້ອຍນີ້ເນາະ ໃສ່ເລີຍເນາະ. ກົດບັນທຶກ ສຳເລັດເນາະ. ແລ້ວກົດກັບເນາະ.